ຮູ້ແຕ່ລາຍການ ແຕ່ວ່າບໍ່ຮູ້ຈັງຫວະເນາະ ໜຶ່ງ ສອງ ສາມ ສີ່ ກໍຊິບໍ່ຮູ້ແລ້ວ. ຂໍມີກຳມະການນາຍເດີ ກຳມະການນາຍເປັນຜູ້ຕິດຕາມເນາະ. ແຕ່ກໍການແຂ່ງກໍແມ່ນເອົາດ້ວຍຈັງຫວະກະຕິກາຂອງມາແຂ່ງມາເອງເນາະ. ໂຄສົກກໍບໍ່ຮູ້ວ່າຊິມີຈັກບາດເນາະ ບາດກາງ ບາດນ້ອຍ ບາດຫຍັງນີ້ນະເນາະ. ກໍມີກຳມະການຄຸມຢູ່ກາງສະໜາມເດີ. ຂໍແຈ້ງເດີ ຄຸມເອງຊະເນາະ. ນຳໜ້າຜູ້ແຂ່ງມານີ້ກໍຄຸມເອງຊະ ລາຍການນີ້ນະ. ງົວມ້າທີ່ນຳມາແຂ່ງຂັນນີ້ມີທັງໝົດ 10 ໂຕເນາະ ບັນດາທ່ານຜູ້ຊົມ. ທ່ານໃດມັກລ້ຽງ ສ່ວນຫຼາຍເຮົາເຫັນນີ້ມີແຕ່ມັກລ້ຽງເນາະ ມັກນຳມາແຂ່ງຂັນ. ເຮັດຈັ່ງໃດມາເອີຍ ກິລານີ້ມັນສ່ວນຫຼາຍກໍ ມາ ມາເຫັນແນວນີ້ແລ້ວກໍປ້ອງກັນຈັດຕັ້ງປະຕິບັດ ຕໍ່ໄປນີ້ກໍແມ່ນໄດ້ລ້ຽງໄດ້ເນາະ ບັນດາທ່ານ. ລາຍການນີ້ກໍມ່ວນສົມຄວນເລີຍເນາະ. ບໍ່ທຳມະດາເລີຍເນາະ ບັນດາທ່ານຜູ້ຊົມ. ເຈົ້າຂອງກິລານີ້ກໍເກັ່ງເດ້ ຄັນບໍ່ເກັ່ງນີ້ ປ້າເນາະ ຊິຈັບມືກັນໄດ້ບໍ່?